ນະມັດຖຸ ລັດຕະນະຕະຍັດສະ. ຈະເລີນພອນ ສາທຸຊົນ ຜູ້ໃຝ່ບຸນ ໃຝ່ກຸສົນ ໃຝ່ໃນການຟັງທຳ ສຶກສາທຳທັງຫຼາຍ. ມື້ນີ້ຈະໄດ້ນ້ອມນຳເອົາຫຼັກທຳຄຳສອນ ທີ່ພະພຸດທະອົງໄດ້ຊົງຕັດໄວ້ ທີ່ມີຢູ່ໃນພະໄຕປິດົກ ບາງພະສູດ ທີ່ຈະນຳມາເວົ້າສູ່ກັນຟັງ. ຄືໃນພະໄຕປິດົກ ໃນຫົວທີ 5 ມະຫາວັກພາກ 2 ວ່າໂດຍເລື່ອງການອຸປະຖາກພະພິກຂຸຜູ້ອາພາດ ຜູ້ເຈັບປ່ວຍ ເຊິ່ງໄດ້ມີຂໍ້ຄວາມສຳຄັນໄວ້ດັ່ງນີ້. ຄັ້ງໜຶ່ງ ພະພຸດທະເຈົ້າໄດ້ຊົງຕັດກັບພິກຂຸທັງຫຼາຍວ່າ, ດູລາພິກຂຸທັງຫຼາຍ, ພວກເຈົ້າບໍ່ມີມານດາ, ພວກເຈົ້າບໍ່ມີບິດາ, ຜູ້ໃດໜໍຈະພະຍາບານພວກເຈົ້າ ຖ້າພວກເຈົ້າບໍ່ພະຍາບານກັນເອງ? ໃຜໜໍຈະພະຍາບານ ຈະດູແລພວກເຈົ້າ? ດູລາພິກຂຸທັງຫຼາຍ, ຜູ້ໃດຈະເພິ່ງອຸປະຖາກເຮົາ, ຜູ້ນັ້ນເພິ່ງພະຍາບານພິກຂຸຜູ້ອາພາດ ດັ່ງນີ້. ໃນພະສູດເຕັມ ເລື່ອງລາວຂອງພິກຂຸຜູ້ອາພາດນີ້ ໄດ້ມີຄວາມເປັນມາດັ່ງນີ້. ກໍໂດຍໃນສະໄໝໜຶ່ງ ມີພິກຂຸຮູບໜຶ່ງທີ່ອາພາດເປັນໂລກລົງທ້ອງ ຫຼືວ່າເຈັບທ້ອງ, ນອນເກືອກຢູ່ດ້ວຍກອງຂີ້ກອງຍ່ຽວຂອງຕົນ. ໃນຄັ້ງນັ້ນ ອົງພະສາດສະດາສຳມາສຳພຸດທະເຈົ້າ ມີທ່ານພະອານົນເປັນປັດສາສະມະນະ ໄດ້ສະເດັດພຸດທະດຳເນີນໄປຕາມເສນາສະນະ ແລ້ວໄດ້ສະເດັດເຂົ້າໄປທາງທີ່ຢູ່ຂອງພິກຂຸຮູບນັ້ນ ແລ້ວໄດ້ທອດພະເນດເຫັນພະພິກຂຸຮູບນັ້ນທີ່ໄດ້ນອນເກືອກຢູ່ດ້ວຍກອງຂີ້ກອງຍ່ຽວຂອງຕົນຢູ່. ຄັນແລ້ວຈຶ່ງໄດ້ສະເດັດເຂົ້າໄປໃກ້ພິກຂຸຮູບນັ້ນແລ້ວຕັດຖາມວ່າ, ເຈົ້າອາພາດບໍ? ເຈົ້າອາພາດດ້ວຍໂລກຫຍັງ? ພິກຂຸຮູບນັ້ນກໍເລີຍຕອບວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍອາພາດດ້ວຍໂລກລົງທ້ອງ, ເຈັບທ້ອງ, ທ້ອງຮ່ວງ. ພະຜູ້ມີພະພາກກໍເລີຍໄດ້ຕັດຖາມຕໍ່ໄປອີກວ່າ, ເຈົ້າບໍ່ມີຜູ້ພະຍາບານເຈົ້າບໍ? ພິກຂຸຮູບນັ້ນກໍເລີຍຕອບວ່າ, ໂດຍ ຂ້ານ້ອຍບໍ່ມີຜູ້ໃດພະຍາບານເລີຍ. ພະພຸດທະເຈົ້າກໍເລີຍຕັດຖາມອີກວ່າ, ເພາະເຫດໃດພິກຂຸທັງຫຼາຍຈຶ່ງບໍ່ຊ່ວຍເຫຼືອ ບໍ່ພະຍາບານເຈົ້າ? ພິກຂຸຮູບນັ້ນກໍເລີຍຕອບວ່າ, ເພາະຂ້ານ້ອຍບໍ່ໄດ້ທຳອຸປະກາລະແກ່ພິກສຸທັງຫຼາຍ, ສະນັ້ນພິກສຸທັງຫຼາຍຈຶ່ງບໍ່ໄດ້ດູແລ ບໍ່ໄດ້ພະຍາບານຂ້ານ້ອຍ. ດັ່ງນັ້ນພະຜູ້ມີພະພາກຈຶ່ງໄດ້ຮັບສັ່ງໃຫ້ທ່ານພະອານົນໄດ້ໄປຕັກນ້ຳມາ ວ່າ, ດູລາອານົນ, ເຈົ້າຈົ່ງໄປຕັກນ້ຳມາ, ເຮົາຈັກສົງນ້ຳໃຫ້ພິກຂຸຮູບນີ້. ເມື່ອທ່ານພະອານົນໄດ້ຮັບຄຳຂອງພະພຸດທະເຈົ້າແລ້ວ, ຈຶ່ງໄດ້ຮັບສະໜອງພະບັນຊາດັ່ງນັ້ນວ່າ, ໂດຍ ຂ້ານ້ອຍ, ແລ້ວໄດ້ຕັກນ້ຳມາຖວາຍພະຜູ້ມີພະພາກ. ພະຜູ້ມີພະພາກຊົງຫົດນ້ຳ, ທ່ານພະອານົນເປັນຜູ້ຂັດສີ. ໂດຍພະຜູ້ມີພະພາກໄດ້ຊົງຍົກຫົວຂອງພະພິກສຸອົງທີ່ອາພາດນັ້ນ, ທ່ານພະອານົນເປັນຜູ້ຍົກເທົ້າຂອງພິກສຸອາພາດນັ້ນຂຶ້ນວາງຢູ່ເທິງຕຽງ. ຄັ້ງນັ້ນ ພະຜູ້ມີພະພາກໄດ້ຮັບສັ່ງໃຫ້ພິກຂຸສົງປະຊຸມກັນ ໃນເພາະເຫດນີ້ເປັນເຄົ້າມູນນັ້ນ, ໃນເພາະເຫດນີ້ແລກເກີດນັ້ນ. ແລ້ວໄດ້ຊົງສອບຖາມພິກຂຸທັງຫຼາຍວ່າ, ໃນວິຫານຫຼັງນັ້ນມີພິກຂຸທີ່ອາພາດແມ່ນບໍ່? ພິກຂຸທັງຫຼາຍກໍເລີຍຕອບວ່າ, ໂດຍ ຂ້ານ້ອຍ, ມີພິກຂຸອາພາດ ຂ້ານ້ອຍ. ພະພຸດທະເຈົ້າກໍເລີຍຕັດຕອບວ່າ, ພິກຂຸຮູບນັ້ນອາພາດເປັນໂລກຫຍັງ? ພິກຂຸທັງຫຼາຍຈຶ່ງໄດ້ບອກກັບພະພຸດທະເຈົ້າວ່າ, ທ່ານພະຮູບນັ້ນອາພາດດ້ວຍໂລກລົງທ້ອງ, ທ້ອງຮ່ວງ ຂ້ານ້ອຍ. ພະພຸດທະເຈົ້າຈຶ່ງໄດ້ຕັດຕໍ່ໄປວ່າ, ພິກຂຸຮູບນັ້ນມີຜູ້ພະຍາບານບໍ່? ພິກຂຸທັງຫຼາຍເລີຍຕອບວ່າ, ບໍ່ມີ ຂ້ານ້ອຍ. ພະພຸດທະເຈົ້າກໍເລີຍຕັດຖາມຕໍ່ໄປອີກວ່າ, ນັ້ນເປັນເພາະເຫດໃດ ພິກຂຸທັງຫຼາຍຈຶ່ງບໍ່ພະຍາບານເຂົາ? ພິກຂຸທັງຫຼາຍເລີຍຕອບວ່າ, ເພາະທ່ານຮູບນັ້ນບໍ່ໄດ້ທຳຄຸນງາມຄວາມດີ, ບໍ່ໄດ້ທຳອຸປະກາລະແກ່ພິກຂຸທັງຫຼາຍ. ສະນັ້ນ ພິກຂຸທັງຫຼາຍຈຶ່ງບໍ່ໄດ້ພະຍາບານ, ບໍ່ໄດ້ໃສ່ໃຈໃນທ່ານຮູບນັ້ນ. ເປັນດັ່ງນີ້ ຂ້ານ້ອຍ. ພະພຸດທະເຈົ້າກໍເລີຍຕັດຕອບພິກຂຸທັງຫຼາຍວ່າ, ດູລາພິກຂຸທັງຫຼາຍ, ພວກເຈົ້າທັງຫຼາຍບໍ່ມີມານດາ, ບໍ່ມີບິດາ, ຜູ້ໃດເລົ່າຈະເພິ່ງພະຍາບານພວກເຈົ້າທັງຫຼາຍ, ຖ້າພວກເຈົ້າທັງຫຼາຍບໍ່ພະຍາບານກັນເອງໃນຍາມເຈັບປ່ວຍ? ແລ້ວໃຜຈະພະຍາບານ? ດູລາພິກຂຸທັງຫຼາຍ, ຜູ້ໃດຈະເພິ່ງອຸປະຖາກເຮົາ, ຜູ້ນັ້ນເພິ່ງອຸປະຖາກພິກຂຸຜູ້ອາພາດ. ຖ້າມີອຸປັດຊາຍະ, ອຸປັດຊາຍະເພິ່ງພະຍາບານຈົນຕະຫຼອດຊີວິດ, ຈົນກວ່າຈະຫາຍ. ຖ້າມີອາຈານ, ອາຈານເພິ່ງພະຍາບານຈົນຕະຫຼອດຊີວິດ ຫຼື ຈົນກວ່າຈະຫາຍ. ຖ້າມີສັດທິວິຫາລິກ, ສັດທິວິຫາລິກເພິ່ງພະຍາບານຈົນຕະຫຼອດຊີວິດ ຫຼື ຈົນກວ່າຈະຫາຍ. ຖ້າມີອັນເຕວາສິກ, ອັນເຕວາສິກເພິ່ງພະຍາບານຈົນຕະຫຼອດຊີວິດ ຫຼື ຈົນກວ່າຈະຫາຍ. ຖ້າມີພິກຂຸຜູ້ຮ່ວມອຸປັດຊາຍະ, ພິກຂຸຜູ້ຮ່ວມອຸປັດຊາຍະເພິ່ງພະຍາບານກັນຈົນຕະຫຼອດຊີວິດ ຫຼື ຈົນກວ່າຈະຫາຍ. ຖ້າມີພິກຂຸຜູ້ຮ່ວມອາຈານ, ພິກຂຸຜູ້ຮ່ວມອາຈານເພິ່ງພະຍາບານຈົນຕະຫຼອດຊີວິດ ຫຼື ຈົນກວ່າຈະຫາຍ. ຖ້າບໍ່ມີອຸປັດຊາຍະ, ອາຈານ, ສັດທິວິຫາລິກ, ອັນເຕວາສິກ, ພິກຂຸຜູ້ຮ່ວມອຸປັດຊາຍະ ຫຼື ພິກຂຸຜູ້ຮ່ວມອາຈານ, ສົງຕ້ອງພະຍາບານ, ຕ້ອງດູແລກັນແລະກັນ. ຖ້າບໍ່ພະຍາບານ, ບໍ່ດູແລກັນແລະກັນ, ຈະຕ້ອງອາບັດທຸກກົດ. ນີ້ຄືໄນຍະ ແລະກະຂໍ້ຄວາມສຳຄັນເນາະ ໃນພະໄຕຣປິດົກທີ່ມີປາກົດໃນເຫຼັ້ມທີ 5 ພະວິໄນປິດົກ ມະຫາວັກ ພາກ 2 ເລື່ອງກ່ຽວກັບພະພິກຂຸອາພາດເຈັບປ່ວຍເນາະ. ດັ່ງນັ້ນ ພະພຸດທະອົງກໍຊົງໄດ້ຕັດກຳຊັບໄວ້ ໃຫ້ພິກຂຸທັງຫຼາຍໄດ້ດູແລກັນ ທັງເປັນສິດຮ່ວມສຳນັກກໍດີ ໃນຖານະຄູອາຈານກໍດີ ໃນຖານະສິດຮ່ວມອາຈານກໍດີ ສິດຮ່ວມອຸປັດຊາຍະກໍດີ ກໍໄດ້ໃຫ້ດູແລກັນ. ຖ້າບໍ່ມີກໍສົງທັງຫຼາຍເພິ່ງດູແລກັນ ເພາະວ່າພວກທ່ານທັງຫຼາຍບໍ່ມີມານດາ ບໍ່ມີບິດາມາສູ່ເພດຂອງສະມະນະ. ດັ່ງນັ້ນເນາະ ຈຶ່ງໄດ້ມີພຸດທະບັນຍັດ ຫຼືວ່າເຈດຕະນາລົມຂອງພະພຸດທະເຈົ້າໃຫ້ຊົງດູແລເຊິ່ງກັນແລະກັນ. ອັນນີ້ກໍເປັນໄນຍະສຳຄັນທີ່ເຮົາທັງຫຼາຍຈະຕ້ອງໄດ້ໃສ່ໃຈສຶກສາປະຕິບັດ ຫຼືວ່າຍາດໂຍມທັງຫຼາຍ ເຮົາຈະເຫັນໃນຄຳສັ່ງຂອງພະພຸດທະເຈົ້າທີ່ສັ່ງໄວ້ວ່າ ຖ້າພິກຂຸທັງຫຼາຍຈະເພິ່ງອຸປະຖາກ ຖ້າຈະເພິ່ງອຸປະຖາກພະພຸດທະເຈົ້າເຊັ່ນນັ້ນເນາະ ກໍຂໍໃຫ້ເພິ່ງອຸປະຖາກ ຫຼືວ່າເພິ່ງດູແລຜູ້ອາພາດ. ໃຫ້ເພິ່ງດູແລຜູ້ອາພາດ. ອັນນີ້ຄືເປັນພຸດທະດຳລັດທີ່ອົງພະສາສະດາສຳມາສຳພຸດທະເຈົ້າໄດ້ຊົງຕັດໄວ້. ກໍຂໍສະແດງຄວາມຊື່ນຊົມອະນຸໂມທະນາກັບອຸບາສົກອຸບາສິກາ ສັດທາສາທຸຊົນທັງຫຼາຍ ຜູ້ທີ່ມີໃຈຝັກໃຝ່ໃນເວລາທີ່ພະເຈົ້າພະສົງ ພິກຂຸສົງສາມະເນນເຈັບປ່ວຍອາພາດ ໄດ້ດູແລໃຫ້ຄວາມອຸປະຖຳຄ້ຳຊູ, ບໍ່ວ່າຈະເປັນການດູແລດ້ວຍເພສັດ, ດູແລດ້ວຍຄີລະນະ ຫຼື ດູແລດ້ວຍຄວາມໃຫ້ຄວາມສະດວກສະບາຍໃນການດູແລຮັກສາອາການອາພາດຕ່າງໆ, ນີ້ກໍຈະເປັນບຸນເປັນກຸສົນທີ່ພະພຸດທະອົງໄດ້ຊົງຕັດໄວ້ ດັ່ງມີໃນຂໍ້ຄວາມວ່າ ພິກຂຸທັງຫຼາຍ ຜູ້ໃດຈະເພິ່ງອຸປະຖາກເຮົາ ຜູ້ນັ້ນເພິ່ງພະຍາບານພິກຂຸຜູ້ອາພາດ ດັ່ງນີ້ເປັນຕົ້ນເນາະ. ກໍຄືໃຫ້ເຫັນຄວາມສຳຄັນວ່າ ພະພຸດທະອົງກໍໄດ້ຊົງບອກໄວ້ວ່າ ຖ້າຜູ້ໃດປາດຖະໜາທີ່ຈະເພິ່ງອຸປະຖາກພະພຸດທະອົງຫັ້ນເນາະ ກໍຂໍໃຫ້ອຸປະຖາກພິກຂຸຜູ້ອາພາດ ຈັ່ງຊີ້ເປັນຕົ້ນ ກໍຈະມີຜະລະອານິສົງເປັນບຸນເປັນກຸສົນແກ່ສົງເນາະ. ດັ່ງນັ້ນ ອຸບາສົກອຸບາສິກາທັງຫຼາຍ ຜູ້ທີ່ຫວັງເພິ່ງບຸນ ເຈດຕະນາເຊິ່ງບຸນ ກໍຈະໄດ້ເອົາຫຼັກທຳຄຳສອນ ຫຼືວ່າສິ່ງທີ່ພະພຸດທະອົງໄດ້ຊົງບອກໄວ້ສັ່ງໄວ້ນີ້ໄປກະທຳໄວ້ໃນໃຈ ຫຼືວ່າຜູ້ທີ່ກະທຳແລ້ວກໍຈະໄດ້ມີຄວາມປີຕິຍິນດີເຊິ່ງບຸນ ກໍຈະໄດ້ມີຄວາມແຊ່ມຊື່ນຍິນດີປີດາປາໂມດ ເຊິ່ງບຸນທີ່ເຮັດທີ່ທຳໃຫ້ຍິ່ງໆຂຶ້ນໄປ. ຂໍອະນຸໂມທະນາ ສາທຸ.